ສະບາຍດີພີ່ນ້ອງ, ພົບກັບອາລີຟາມໄກ່ຕໍ່ເນາະ. ມື້ນີ້ກໍຊິອອກມາເວົ້າໜ້ອຍໜຶ່ງທຸກຄົນ, ແຕ່ວ່າອາລີໄປເຫັນຕົວຈິງທຸກຄົນ ຂີ່ລົດມາແລ້ວ ຢູ່ໃນລົດໃຫຍ່ແທ້ໆເນາະ, ເວລາກິນນ້ຳ ຫຼືວ່າກິນຂະໜົມເນາະ ຕ່າງໆເນາະ, ກິນແລ້ວລະໂຍນຖິ້ມແຄມທາງ. ຄົນໜຶ່ງຖິ້ມ, ຖ້າວ່າຖິ້ມ 10 ຄົນ ຫຼືວ່າຖິ້ມ 100 ຄົນ ເປັນລ້ານຄົນຊີ້ ມັນຊິບໍ່ຖ້ວມຫົວພວກເຮົາບໍ່? ເພາະສະນັ້ນແລ້ວ ແບບວ່າເຫັນແລ້ວເຄືອງຫູເຄືອງຕາຂະໜາດນະພີ່ນ້ອງ. ອາລີ ຄັນຖ້າແມ່ນຄົນຮູ້ຈັກ ຫຼືວ່າແມ່ນໝູ່ອາລີນີ້ ຈັບຍັດປາກມາແລ້ວ ແບບນີ້ເລີຍທຸກຄົນ. ອາລີຂີ່ລົດມາແລ້ວມາເຫັນເນາະ ແບບໂຍນ ກິນນ້ຳແລ້ວ ແລ້ວກໍໂຍນຖິ້ມ. ແມ່ນຢູ່ເນາະ ສະຖານທີ່ແບບນີ້ນະ ມັນບໍ່ແມ່ນອັນເຮືອນຂອງເຮົາ, ບໍ່ແມ່ນໜ້າເຮືອນຂອງເຮົາ, ບໍ່ແມ່ນສະຖານທີ່ທີ່ເຮົາມາຢູ່ມາຫຼິ້ນຕະຫຼອດເວລາເນາະ. ແຕ່ວ່າຖ້າເຮົາຖິ້ມແບບນີ້ນະທຸກຄົນ ມັນຈະເຮັດໃຫ້ສິ່ງແວດລ້ອມມັນບໍ່ດີບໍ່ງາມເນາະ. ແຂກຕ່າງດ້າວຊາວຕ່າງເມືອງມາ ເຂົາເຈົ້າມາເຫັນກະ ໂອ້ ຄືວ່າຂີ້ເຫຍື້ອຫຼາຍແທ້, ງາມຫູບໍ່ງາມຕາ ຄືແບບໃນຄລິບໃນທີ່ເຂົາໂຄສະນາມາຫຍັງປະມານນີ້. ເພາະສະນັ້ນແລ້ວ ຊ່ວຍກັນໜ້ອຍໜຶ່ງພີ່ນ້ອງ, ແບບວ່າຖ້າເຮົາເດີນທາງໄປນະ ຈຸດໃດຈຸດໜຶ່ງ ແນ່ນອນມັນຕ້ອງມີປາຍທາງທີ່ເຮົາຈະໄປ. ມັນຕ້ອງມີບ່ອນຖິ້ມຂີ້ເຫຍື້ອຢູ່ແລ້ວ, ມັນຕ້ອງມີບ່ອນອັນເຂົາເຈົ້າເກັບມ້ຽນຢູ່ແລ້ວເນາະ. ເພາະສະນັ້ນແລ້ວ ເຮົາໄປຮອດປຶບຊີ້ ເຮົາໄປຖິ້ມບ່ອນທີ່ເຂົາເຈົ້າໃຫ້ຖິ້ມ ຫຼືວ່າບ່ອນທີ່ເຂົາເຈົ້າແບບວ່າກຳຈັດຂີ້ເຫຍື້ອນະ ມັນຈະດີທີ່ສຸດພີ່ນ້ອງ, ມັນຈະດີອີ່ຫຼີເລີຍແຫຼະ. ເພາະສະນັ້ນແລ້ວເນາະ ອາລີກໍບໍ່ໄດ້ມາແບບເວົ້າແບບວ່າເອົາຍອດວິວ ເອົາຍອດໄລແມ່ນຫຍັງຕ່າງໆດອກ, ມາເຫັນແລ້ວກໍເລີຍເຮັດຄລິບນີ້ອອກມາເລີຍ. ໂອເຄເນາະທຸກຄົນ, ແນວໃດກໍຂໍຝາກແດ່ ຖ້າແຊໄປໃຫ້ຄົນທີ່ເຂົາມັກຖິ້ມຂີ້ເຫຍື້ອແຄມທາງແບບນີ້ ໃຫ້ອາລີແດ່ເນາະ. ຂອບໃຈຫຼາຍ, ສະບາຍດີພີ່ນ້ອງ.